ສະບາຍດີ. ຈັ່ງໃດ ເຮັດຫຍັງກິນ? ໝົກຊີ້ນ. ໝົກຊີ້ນ. ໂອ້ ໝົກຊີ້ນຜູ້ໃດໃຫ້? ຊີ້ນເພິ່ນເອົາມາໃຫ້. ໃຫ້ຕອນໃດ? ໃຫ້ມື້ວານນີ້. ເດີ ແລ້ວເຫັນເກາະຢູ່ໃສ? ແລ້ວຂ້ອຍໄປ ແນ່ ເກາະໄວ້ນີ້ແມ່ນບໍ່? ແລ້ວເງິນເດ້ ເຫັນບໍ່? ໄປ ເງິນເດ້ ນີ້ເງິນນີ້ 100,000 100,000 ເພິ່ນລູກໃຫ້ເດີ ລູກໃຫ້ມື້ນັ້ນ ແລ້ວເອົາຊີ້ນໄວ້ນີ້ ແລ້ວເອົາເຂົ້າໄວ້ນີ້. ຂ້ອຍໄວ້ບອກເຈົ້າ ຊື້ສັງກະສີມາມຸງເຮືອນ. ຊື້ສັງກະສີມຸງນີ້. ຢາກໄດ້ເຮືອນ. ເອີ ມຸງເຮືອນກາງເຮືອນນີ້. ເປັນຄັ້ງແລກໃນຊີວິດທີ່ເພິ່ນໄດ້ກິນ ພີ່ນ້ອງເອີຍ. ບໍ່ໄດ້ກິນຈັກເທື່ອ ບໍ່ໄດ້ກິນ ບໍ່ໄດ້ກິນຈັກເທື່ອເລີຍ. ໂອ້ ຊີມເບິ່ງດູແຊບບໍ່? ອອກເຮືອນຖືກຍາມມື້ນີ້ນະ. ເດີນທາງປອດໄພເດີ. ຢູ່ດີສະບາຍ. ໂດຍ ໂດຍ ຂອບໃຈເຊັ່ນກັນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍຢູ່ທີ່ໝູ່ບ້ານພໍ່ຕົງເຫຼືອງ ພີ່ນ້ອງເນາະ. ຄືວ່າຕອນນີ້ບ່າວບຸນນຳ ແລ້ວກໍທາງບ່າວເຟືອງເນາະ ພີ່ນ້ອງ ກໍຈະໄດ້ອອກໄປຊ່ວຍພໍ່ຕູ້ຄຳພາເນາະ. ເຊິ່ງວ່າທີ່ມາທີ່ໄປໃນການຊ່ວຍນັ້ນກະຈັ່ງຊີ້ພີ່ນ້ອງ ຄືດັ່ງທີ່ທຸກທ່ານໄດ້ເຫັນເນາະ ພໍ່ຕູ້ຄຳພານີ້ກະຖືວ່າເປັນຄອບຄົວໜຶ່ງທີ່ທຸກຍາກຂາດເຂີນ ບໍ່ແມ່ນທຸກຍາກທຳມະດາພີ່ນ້ອງ ຂາດເຂີນທີ່ສຸດເລີຍ. ນ້ຳໃຊ້ບໍ່ມີເນາະ ແລ້ວກໍວ່າເລື່ອງຫຍັງຕ່າງຫຼາຍໆຢ່າງ ຕອນນີ້ກະຖືວ່າເຮືອນພີ່ນ້ອງເອີຍ ເຮືອນກະຖືວ່າອັນນີ້ຊ່ວງລະດູຝົນເນາະ. ມື້ວານນີ້ບ່າວບຸນນຳໄດ້ຮັບການຮັບສາຍຈາກລູກສາວຂອງເພິ່ນພີ່ນ້ອງເອີຍເນາະ ກະຄືນ້ອງລອຍເນາະ ລູກສາວຂອງເພິ່ນພີ່ນ້ອງ ທີ່ວ່າໄປຫາເງິນຢູ່ທາງນະຄອນຫຼວງວຽງຈັນ. ເພິ່ນຈະສົ່ງເງິນມາ 1,500,000 ກີບ ໃຫ້ບ່າວບຸນນຳຊື້ສັງກະສີພີ່ນ້ອງເອີຍເນາະ ໄປມຸງໃຫ້ເພິ່ນ. ຄວາມໃນໃຈຂອງບ່າວບຸນນຳກະຄິດວ່າຈະສ້າງເປັນເຮືອນຫຼັງໜຶ່ງໃຫ້ເພິ່ນເນາະ ເພາະວ່າຕອນນີ້ສົມທົບທຶນກະມີທາງລູກສາວຂອງເພິ່ນເນາະ ນ້ອງລອຍ ຈຳນວນ 1,500,000 ບ່າວບຸນນຳກໍຈະປະກອບສ່ວນໃຫ້ເປັນຢູ່ 2 ລ້ານ ແລ້ວກໍມີທາງແມ່ຕານເນາະ ຢູ່ທາງສະຫະລັດອາເມລິກາອີກພີ່ນ້ອງເອີຍ ເພິ່ນກະສົມທົບຢູ່ຈຳນວນ 100 ຫຼຽນພີ່ນ້ອງເອີຍເນາະ ກະຈະເປັນ 2 ລ້ານກວ່າກີບພີ່ນ້ອງເອີຍເນາະ. ສ່ວນທີ່ເພິ່ນການສົມທົບທຶນນັ້ນ ກໍເປັນການທີ່ວ່າເພິ່ນຊື້ຢາຈາກບ່າວບຸນນຳເນາະ ທີ່ວ່າເພິ່ນສົ່ງມາ ແຕ່ບ່າວບຸນນຳກໍບໍ່ ເພິ່ນວ່າຊິໃຫ້ 200 ບ່າວບຸນນຳກໍ ໂອ້ຍ ແມ່ເອີຍ ເມື່ອກ່ອນນັ້ນເພິ່ນກໍສົ່ງມາ 400 ກວ່າຫຼຽນແລ້ວພີ່ນ້ອງເອີຍ ກໍຖືກຢູ່ 8 ລ້ານກວ່າ. ສະນັ້ນບ່າວບຸນນຳຈຶ່ງວ່າ ມັນແບບວ່າບ່າວບຸນນຳກະຈະເອົາໄປສ້າງສົມທົບທຶນເນາະ ເພາະວ່າບ່າວບຸນນຳກະສົ່ງຢູກສົ່ງຢາໃຫ້ເພິ່ນ ເພິ່ນກະຕ່າງຊື້ຢາຊ່ວຍໝູ່ຊ່ວຍຄູ່ຢູ່ທາງປະເທດລາວຫັ້ນແຫຼະພີ່ນ້ອງເອີຍ. ບ່າວບຸນນຳກະບໍ່ຮັບເງິນນຳເພິ່ນລະ ເພາະວ່າເພິ່ນກະສົ່ງມາຫຼາຍ ແຕ່ເພິ່ນກະວ່າ ຊັ້ນຄັນບໍ່ເອົາກະເອົາ 100 ຫຼຽນ. ສະນັ້ນບ່າວບຸນນຳກໍຈະເອົາ 100 ຫຼຽນນີ້ໄປສົມທົບຊ່ວຍໃນການສ້າງເຮືອນໃຫ້ທາງພໍ່ຕູ້ຄຳພາເນາະ. ແລ້ວກໍບ່າວບຸນນຳກໍຈະໄດ້ໂພສຮູບລົງທາງເຟສ ເພື່ອຈະມີຜູ້ທີ່ມາສົມທົບທຶນຊ່ວຍ. ເຮືອນທີ່ບ່າວບຸນນຳຄິດວ່າຢາກສ້າງໃຫ້ເພິ່ນນັ້ນກໍ ຕອນນີ້ສັງກະສີກໍໄດ້ແລ້ວເນາະ ເສົາເຮືອນກໍໜ້າຈະເອົາເງິນທີ່ສົມທົບຈາກແມ່ຕານເນາະ ແລ້ວກໍເງິນທີ່ບ່າວບຸນນຳ ແລ້ວກໍມີແມ່ແກ້ວແດ່ພີ່ນ້ອງເອີຍເນາະ ແມ່ແກ້ວພໍ່ລີ ແລ້ວກໍມີທ່ານໜຶ່ງ ດຽວບ່າວບຸນນຳຈະໄປຄົ້ນເບິ່ງເຟສເນາະ ເພິ່ນກໍຊ່ວຍມາພີ່ນ້ອງ ກໍຈະໄດ້ເອົາເປັນເສົາ ແລ້ວກໍຕັດຫຼັງຄາອີ່ຫຍັງຕ່າງ ກໍຈະເອົານາຍຊ່າງທີ່ວ່າສ້າງໂຮງຢາຂອງໝູ່ບ້ານພໍ່ຕົງເຫຼືອງຫັ້ນແຫຼະໄປ. ຈັ່ງໃດກໍຄວາມຝັນຂອງບ່າວບຸນນຳຢາກໃຫ້ມີເຮືອນໃຫ້ພໍ່ຕູ້ຄຳພານີ້ຈະສຳເລັດຫຼືບໍ່ສຳເລັດ ຝາກທຸກຄົນຕິດຕາມ ແລ້ວກໍໃຫ້ກຳລັງໃຈບ່າວບຸນນຳໄປດ້ວຍກັນນະທ່ານຜູ້ຊົມເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງ ແລະ ຮັບຊົມພາບບັນຍາກາດນັ້ນແຕ່ລະໄລຍະນຳກັນເນາະທ່ານຜູ້ຊົມເນາະ. ພີ່ນ້ອງເອີຍເນາະ ເມື່ອກີ້ເຮົາກໍໄດ້ເດີນທາງມາຮອດນີ້ ແລ້ວກໍເຫັນພໍ່ຕູ້ໜຶ່ງເນາະ ເພິ່ນຍ່າງເປເຂົ້າ ພີ່ນ້ອງເອີຍ. ແລ້ວບ່າວນຳກັບບ່າວເຟືອງກໍບອກໃຫ້ຂຶ້ນລົດແລ້ວເນາະ. ໂອ້ ຈັ່ງໃດ? ນັ່ງດີໆເດີ. ອັນແມ່ນຫຍັງອັນນັ້ນນະ? ເຂົ້າ. ເຂົ້າ. ໄປເອົາເຂົ້າຢູ່ໃສ? ເອົາເຂົ້າຢູ່ໃສເອື້ອຍນີ້. ເອື້ອຍຢູ່ໃສເອື້ອຍ? ຢູ່ໂພນທອງ. ຊື່ຫຍັງ? ຊື່ສົດ. ຊື່ສົດຫັ້ນ. ແລ້ວຊິຍ່າງໄປພຸ້ນນັ້ນນີ້ນະ. ແລ້ວຕອນມານີ້ຊິໄດ້ຍ່າງມາ? ຕອນມານະ ຂີ່ນຳໝູ່ມາແລ້ວ. ອໍ ໝູ່ໄປສົ່ງ. ອໍ ໝູ່ໄປສົ່ງ. ແລ້ວໝູ່ກັບແລ້ວ. ໝູ່ກັບ ແລ້ວດຽວນີ້ຊິຍ່າງໄປພຸ້ນນະ. ບ້ານຫຍັງກໍ ບ້ານສົມສະຫວາດ. ສົມສະຫວາດ. ສົມສະຫວາດເນາະ. ໂອເຄ ໂອ້ ພີ່ນ້ອງເອີຍ ບ້ານສົມສະຫວາດກັບບ້ານອັນພໍ່ຕູ້ ອັນພໍ່ຫຍັງເກາະ ພໍ່ແມ່ອ້ວນກັບພໍ່ຫຍັງເກາະ? ພໍ່ອ້ວນ ພໍ່ອ້ວນ. ເອີ ພໍ່ອ້ວນເນາະ ອັນຜູ້ເມຍລາວເປັນອັນພິການຫັ້ນນະ. ກິນຢາຕົວຂ້ອຍອັນນັ້ນກໍໄດ້ ກໍລຸກໄດ້ຍ່າງໄດ້ແລ້ວ. ເບິ່ງບ້ານນັ້ນ ຖືວ່າໄປລົງປາກທາງກັນເລີຍເນາະ. ພີ່ນ້ອງເອີຍ ໂທ້ ກໍບໍ່ແມ່ນງ່າຍໆ ພີ່ນ້ອງ ຄັນບໍ່ພົບບ່າວບຸນນຳກໍຍ່າງໄປຈົນ ເດີ ນັ່ງຈັບດີໆເດີ. ໂອ້ລະ ອັນນັ້ນອ້າຍ ບ້ານສົມສະຫວາດ. ບ້ານສະຫວາດ ບ່ອນອັນຮອນ ພໍ່ຕູ້ອັນນັ້ນມາຂໍເຂົ້ານຳເຮົານະ. ໂອ້ ບໍ່ໄກໆເດ້. ຊິຍ່າງໄປເຂົ້າໄປຈັ່ງຊີ້ແຫຼະ ຄວາມທຸກຄວາມຍາກ. ໂອ້ ເນາະ ຊີວິດຄົນເອີຍ ຊ່ວຍກັນໄດ້ກໍຊ່ວຍກັນໄປ. ບ່າວບຸນນຳກັບອ້າຍເຟືອງນີ້ໃຈຕົງກັນພີ່ນ້ອງ ເຫັນຜູ້ໃດກາງທີ່ກາງທາງນີ້ຕ້ອງຊ່ວຍເຫຼືອ. ອ້າຍເຟືອງນີ້ເຫັນຄົນທຸກຄົນຍາກນີ້ ບາງຄົນນີ້ຕົວເອງມີເງິນ 50 ພັນກໍຈົກໃຫ້ໝົດເດ້ພີ່ນ້ອງເອີຍ. ໂອ້ ສົມພໍຈຶ່ງໄດ້ມາຢູ່ນຳກັນອ້າຍ. ແຕ່ວ່າເຮົາຊ່ວຍໄປແລ້ວກໍພູມໃຈເນາະ ມັນເປັນແບບເຮົາດີໃຈນະ ເຮົາຄິດວ່າເຮົາທຸກກໍຍັງມີຄົນທຸກກວ່າເຮົາຫັ້ນນະ. ພີ່ນ້ອງເອີຍ ໄປນີ້ເຮົາຈະໄດ້ໄປແວະເບິ່ງອັນເຮືອນຫຼັງໜຶ່ງ ທີ່ວ່າອັນນ້ອງເຫັນຫັ້ນນະ ເຮົາຈະເຮັດເຮືອນສ່ຳນັ້ນໃຫ້ລາວ. ເພາະວ່າເຊື່ອແນ່ຕ້ອງສຳເລັດ ສອງອ້າຍນ້ອງເຮົາຕ້ອງສູ້ຊົນໃຫ້ມັນສຳເລັດພີ່ນ້ອງເອີຍ. ເພາະວ່າຕອນນີ້ກໍມີ FC ມີພໍ່ມີແມ່ ແລ້ວຫຼັງຈາກສຳເລັດ ບ່າວບຸນນຳຈະອ່ານລາຍຊື່ເນາະ ໃນການທີ່ວ່າສ້າງເຮືອນໃຫ້ພໍ່ຕູ້ກຳພ້າ. ໄປນີ້ບ່າວບຸນນຳກໍຈະໄດ້ໄປປະສານທາງບ້ານທາງເມືອງເດ້ພີ່ນ້ອງເອີຍ. ທາງພີ່ທາງນ້ອງ ທາງອຳນາດການຈັດຕັ້ງບ້ານ ບໍ່ແມ່ນວ່າເຮົາຊິເຮັດໂດຍທີ່ວ່າເຮົາບໍ່ປຶກສາຫາລື ເຮົາກໍຕ້ອງຜ່ານຄະນະບ້ານອີ່ຫຍັງຕ່າງ ເພື່ອຖືກຕ້ອງຕາມລະບຽບ. ແຕ່ແທ້ຈິງແລ້ວບ່າວບຸນນຳກໍເຄີຍຜ່ານມາເທື່ອໜຶ່ງແລ້ວ ຕອນລຸງເສັງຜີ ເພິ່ນກໍຍິນດີສາທຸເນາະ ກໍດີໃຈທີ່ມີຄົນມາຊ່ວຍ ເພາະວ່າບ່າວບຸນນຳຕ້ອງຜ່ານທຸກຢ່າງພີ່ນ້ອງ ໃຫ້ມັນຖືກຕ້ອງ ຄືວ່າແຫຼະ ຫາງສຽງທຸກຢ່າງນີ້ມັນມີຫຼາຍ ບ່າວບຸນນຳກໍເປັນບົດຮຽນມາຫຼາຍແລ້ວພີ່ນ້ອງເອີຍເນາະ. ໄປ ຈັ່ງຊັ້ນແຫຼະພີ່ນ້ອງເອີຍ ເດີນທາງ ພົບກັນຕອນຕໍ່ໄປເນາະ. ພີ່ນ້ອງ ແລະແລ້ວພວກເຮົາກໍໄດ້ເດີນທາງມານີ້ ກໍຊິໄດ້ກິນເຂົ້າກິນນ້ຳກ່ອນເນາະອ້າຍເນາະ. ບໍ່ໄດ້ກິນເຂົ້າເຊົ້າເທື່ອພີ່ນ້ອງ 10 ໂມງ 10 ໂມງ ພວກເຮົາກໍຈະໄດ້ກິນເຂົ້ານີ້ກ່ອນ. ພີ່ນ້ອງ ຖາມລາວເບິ່ງເນາະວ່າຜູ້ນີ້ເພິ່ນອັນນັ້ນບໍ່ ເພິ່ນນັ້ນບໍ່ ຈອດໃສ່ບໍ່ ຈອດນີ້ກໍໄດ້ເນາະ. ໂອເຄ ຖາມເພິ່ນກ່ອນເນາະ. ເປັນມືກ້ອງໃຫ້ເດີບາດນີ້ ໄປຖາມເພິ່ນເບິ່ງພີ່ນ້ອງເອີຍ. ອັນກິນເຂົ້າແລ້ວບໍ່? ກິນເຂົ້າເຊົ້າແລ້ວ ກິນຕື່ມບໍ່? ກິນເນຍ ໄປ ລູກຊິລ້ຽງ ໄປ ໄປເລີຍ. ໂອເຄພີ່ນ້ອງເນາະ ມາ ເອົາເພິ່ນລົງກ່ອນ ຄ່ອຍເດີ. ໄປ ກິນເຂົ້າກັບຫຍັງໄດ້ມື້ນີ້? ອໍ ກິນເຂົ້າກັບແຈ່ວ ນະ. ເຄີຍກິນອາຫານດີໆ ແມ່ນຫຍັງໄດ້? ເຄີຍກິນບໍ່ ຜັດກະເພົານະ? ເຄີຍ. ເຄີຍ. ຜັດກະເພົາທະເລ ເປັນຈັ່ງໃດ? ເຄີຍ ຜັດກະເພົາທະເລ. ເອີ ເຄີຍນະ. ເຄີຍ. ຜັດກະເພົາໝູເດ? ໝູໃຫ້ກິນ. ກິນ. ເຂົາເຮັດເປັນຜັດກະເພົາ ແລ້ວດຽວນີ້ຢາກກິນຜັດກະເພົາໝູ ກະເພົາທະເລ ຫຼືວ່າຢາກກິນໂຕໃດ? ເລືອກເອົາ. ເພົາໝູກໍໄດ້. ໝູກໍໄດ້. ແຕ່ວ່າທະເລບໍ່ເຄີຍກິນເນາະ. ກິນທະເລບໍ່? ບໍ່ເຄີຍກິນ ທຳໄມໄດ້ເຄີຍກິນບໍ່? ທະເລກໍບໍ່ໄດ້ເຄີຍກິນ. ບໍ່ເຄີຍກິນເທື່ອ. ອ້າຍເຟືອງເອົາຫຍັງ? ເອົາເຂົ້າຜັດທະເລບໍ່? ໂອເຄ ໄປ ເອົາຊັ້ນ ເອົາເຂົ້າຜັດທະເລສາມເນາະ. ມານັ່ງເລີຍ ມາ ເຂົ້າມາ. ເພິ່ນບໍ່ເຄີຍກິນຈັກເທື່ອ ພີ່ນ້ອງ ກະວ່າເລື່ອງເຂົ້າຜັດທະເລເນາະ. ແມ່ ສັ່ງອາຫານແດ່ເດີ ເບິ່ງ ສັ່ງອາຫານແດ່. ໂດຍ ອັນນັ້ນເອົາແມ່ ເອົາເຂົ້າຜັດທະເລສາມຈານເດີ. ນັ່ງເລີຍ ນັ່ງນີ້. ພໍດີເພິ່ນໄປເອົາເຂົ້ານຳພີ່ນ້ອງຢູ່ບ້ານໂພນທອງ ແລ້ວເພິ່ນຍ່າງມາ ແລ້ວຊິໄປໂພນສະອາດແລ້ວມາແວ່ເອົາ. ຈັ່ງຊັ້ນພີ່ນ້ອງເນາະ ກະຖືວ່າພວກເຮົາຈະກິນເຂົ້າກິນນ້ຳ ແລ້ວກໍຈະກຽມເດີນທາງຕໍ່ເນາະພີ່ນ້ອງເນາະ ພາລະກິດຕອນຕໍ່ໄປພີ່ນ້ອງເອີຍ. ຖືວ່າຕອນນີ້ພວກເຮົາກໍກຳລັງຈະຮັບປະທານອາຫານ. ນີ້ ອັນນີ້ແຫຼະເພິ່ນເອີ້ນວ່າເຂົ້າຜັດທະເລເນາະ. ເປັນຄັ້ງແລກໃນຊີວິດທີ່ເພິ່ນໄດ້ກິນພີ່ນ້ອງເອີຍ. ບໍ່ໄດ້ກິນຈັກເທື່ອ ບໍ່ໄດ້ກິນ ບໍ່ໄດ້ກິນຈັກເທື່ອເລີຍ. ໂອ້ ຊີມເບິ່ງດູແຊບບໍ່? ອອກເຮືອນຖືກຍາມມື້ນີ້ນະ. ອັນນີ້ແຫຼະບູດ ເມື່ອກີ້ຂ້ອຍເຫັນເຈົ້າຍ່າງມາ ມອງຈອດ. ກິນເລີຍ ຊີມດູ ແຊບບໍ່? ອັນນີ້ເປັນນ້ຳຊຸບເດີ. ຈັ່ງໃດ ລົດຊາດໂອເຄຢູ່ຕິ? ແຊບບໍ່? ຄັ້ງແລກບໍ່ທີ່ໄດ້ກິນນີ້? ເອົາ ໂດຍໆ ແຊບໆເດີ ກິນໃຫ້ມັນມີເຫື່ອມີແຮງບັດນີ້ ສູ້ກັບຊີວິດ. ພີ່ນ້ອງ ຈັ່ງຊັ້ນເນາະ ພວກເຮົາກໍຈະໄດ້ຮັບປະທານອາຫານ ແລ້ວກໍຈະຮ່ວມກັນເດີນທາງ ພົບກັນຕອນຕໍ່ໄປເນາະພີ່ນ້ອງເນາະ. ຊ່ວຍກັນໄປພີ່ນ້ອງເອີຍ ເທົ່າທີ່ຈະຊ່ວຍກັນໄດ້. ຄົນເຮົາເກີດມານີ້ ຮູ້ແຕ່ມື້ເກີດເດ້ພີ່ນ້ອງ ມື້ຕາຍບໍ່ຮູ້ເດ້ເນາະ. ສະນັ້ນເຮົາສ້າງຄວາມດີໄວ້ ສ້າງຄວາມຮັກຄວາມແພງໄວ້ ຕອນທີ່ພວກເຮົາຍັງມີຊີວິດ ແລະ ມີລົມຫາຍໃຈຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ກິນເຂົ້າກ່ອນເດີ ແລ້ວກໍເດີນທາງພົບກັນຕອນຕໍ່ໄປເນາະ. ໂດຍ ລຸກເດີນທາງກ່ອນນະແມ່ເດີ. ພີ່ນ້ອງ FC ເດ້ນີ້ນະ ເພິ່ນເບິ່ງຄລິບຕະຫຼອດພີ່ນ້ອງເອີຍເນາະ. ຂອບໃຈແມ່ເນາະ ໄປ ໂດຍແມ່ ໂດຍໆ. ຖືວ່າກິນເຂົ້າກິນນ້ຳອີ່ມກັນແລ້ວ ອີ່ມແລ້ວເນາະ. ບໍ່ເອົາຫຍັງເພີ່ມເຕີມຕິ? ບໍ່. ໂອເຄ ຈັບດີໆເດີ ເດີນທາງບາດນີ້ເນາະພີ່ນ້ອງເອີຍ ໄປ. ຍັງຈູບຢາອີກ. ໄປທາງໃດກໍຈົບແຕ່ຄົນຈູບຢາ. ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ. ພີ່ນ້ອງ ແລະແລ້ວເຮົາກໍໄດ້ເດີນທາງມາຮອດນີ້ພີ່ນ້ອງເອີຍ. ບ່າວບຸນນຳຄິດວ່າຢາກໄດ້ເຮືອນຫຼັງນ້ອຍໆສ່ຳນີ້ໃຫ້ເພິ່ນເນາະນີ້. ແຕ່ອັນນີ້ກະແບບວ່າເຮືອນຄົວກໍໜ້າຈະໃຫຍ່ໂພດເນາະ. ເຈົ້າແຕ່ບ່ອນຢູ່ນະເນາະ ປະມານຈັກແມັດອ້າຍ? ປະມານ 3 ແມັດ 4 ແມັດ. ບໍ່ ອັນສະເພາະເຕົາມັນນະ 3 ແມັດປາຍ. 3 ແມັດປາຍນະ ປະມານ 3 ແມັດປາຍ. ແລ້ວກໍຕໍ່ອອກມາແນວນີ້ເປັນເຮືອນຄົວເນາະ. ກະລອງເບິ່ງຕົວຈິງເນາະ. ເພາະພວກເຮົາກໍຈະ ເຂົາເຫັນພີ່ນ້ອງ ເຂົາເຈົ້າເຫັນ. ວ່າກັນຕອນຕໍ່ໄປພີ່ນ້ອງເອີຍ. ເຂົາເຈົ້າຫົວ ເດ ເຂົາກໍ ເຂົາວ່າຊິເຂົ້າໄປກັນນະອ້າຍ ພີ່ນ້ອງເອີຍເນາະ. ເດີນທາງກັບເພື່ອນເດ້. ອັນນັ້ນລະ ເຫັນສ່ຳນີ້ ປະມານນີ້ແຫຼະ. ໂອ້ ອັນນີ້ຢາເດ້. ພີ່ນ້ອງມາຮອດນີ້ ເບິ່ງ ນ້ອງເຈເລັກເຂົ້າໄປເບິ່ງໜ້ອຍໜຶ່ງກ່ອນເດີ. ຈະເອົາໝົດນີ້ພີ່ນ້ອງເອີຍເນາະ. ຄິດວ່າຈະເອົາໝົດນີ້ ອ້າຍເຟືອງກໍວ່າເອົາໝົດນີ້ແຫຼະໃຫ້ເພິ່ນ ເອົາເປັນສັງກະສີກໍໄດ້ເພິ່ນວ່າ. ນີ້ ເອົາແບບນີ້ນະພີ່ນ້ອງ ປະມານ ຈັກແມັດຄູນຈັກແມັດນີ້. ບາງເທື່ອເຮົາກໍເຮັດແຕ່ອັນດຽວພີ່ນ້ອງ ບໍ່ມີອັນນັ້ນດອກ ເພາະວ່າມັນເອົາຕາມງົບປະມານເນາະ. ເຮັດຕາມຕົວນີ້ແລ້ວກະວ່າເລື່ອງຫ້ອງນ້ຳໃຫ້ເພິ່ນເນາະ. ມາຕໍ່ໄປພີ່ນ້ອງເອີຍ. ໂອເຄ ມາຮອດນີ້ແລ້ວ. ອັນນີ້ແມ່ນບໍ່ທາງເຂົ້າບ້ານນະ? ໂອ້ ເຂົ້າແຕ່ນັ້ນພຸ້ນ. ໂອເຄ ເກືອບກາຍເນາະ ລືມ. ເດີນທາງປອດໄພເດີ. ຢູ່ດີສະບາຍ. ໂດຍໆ ຂອບໃຈເຊັ່ນກັນ. ໄປນຳຫຼາຍເທື່ອ. ກໍບໍ່ລືມດອກ. ບໍ່ລືມແມ່ນບໍ່? ຈື່ບໍ່ ຊື່ນີ້ຊື່ຫຍັງ? ບຸນນຳ. ບຸນນຳ ໂອເຄ. ເຄີຍເຫັນແຕ່ຢູ່ໃນເຟສເນາະ. ບັດນີ້ເຫັນຕົວຈິງແລ້ວເນາະ. ເປັນຈັ່ງໃດ ເຫັນຕົວຈິງກະບໍ່ເປັນຄົນໃຈຮ້າຍຕິ? ບໍ່ໃຊ່ ບໍ່ເປັນຕາຢ້ານຕິ? ບໍ່ເປັນຕາຢ້ານ. ໂດນແລ້ວເນາະ. ເດີນທາງປອດໄພເດີພໍ່ເດີ. ໄປ ບາຍບາຍ. ພີ່ນ້ອງ ຈັ່ງຊັ້ນ ມື້ນີ້ພາລະກິດທີໜຶ່ງເຮົາກໍໝົດ ພີ່ນ້ອງເອີຍ. ຖ້າວ່າແມ່ນຍ່າງນີ້ກໍ 2 ຊົ່ວໂມງປາຍເດ້ພີ່ນ້ອງ ຈຶ່ງຮອດພີ້ເນາະ. ແຕ່ເຮົາກໍຊ່ວຍກິນເຂົ້າກິນນ້ຳຂອງເພິ່ນ ແລ້ວກໍຊ່ວຍໃນການທີ່ວ່າ ໂອ້ ຫຼຸດເວລາ ແມ່ນບໍ່ອ້າຍ? ຄັນເຮົາຍ່າງນີ້ 2 ຊົ່ວໂມງປາຍເດ້ຈຶ່ງຮອດເນາະ. ພີ່ນ້ອງ ໄປ ຈັ່ງຊັ້ນລະ ພາລະກິດຕໍ່ໄປເຮົາບາດນີ້ ພົບກັນຢູ່ທີ່ບ້ານນ້ຳພອນເນາະ ກັບເຮືອນພໍ່ຕູ້ຄຳຜາ ພີ່ນ້ອງເອີຍ. ພີ່ນ້ອງ ແລ້ວເຮົາກໍມາຮອດບ້ານນ້ຳພອນກັນເນາະ ບ່ອນທີ່ພວກເຮົາຈະມາເບິ່ງມາແຍງພໍ່ຕູ້ຄຳຜາເຮົາ ພີ່ນ້ອງເອີຍເນາະ. ມື້ນີ້ເຮົາຂຶ້ນມື້ນັ້ນເນາະ ເອົາລົດໄປຈອດໄວ້ນີ້ຄືເກົ່າ ຈະໄດ້ຍ່າງນີ້ ພີ່ນ້ອງເອີຍ. ໂອ້ ຂຶ້ນ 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 ມັນໂຄ້ງເມື່ອກີ້. ໂອເຄ ແລ້ວມັນໂຄ້ງແລ້ວເນາະ ມັນໂຄ້ງທັບຊອກແລ້ວເນາະ. ຈັ່ງຊັ້ນລະພີ່ນ້ອງເອີຍ. ແມ່ ຂໍຝາກລົດແດ່ເດີ. ໂດຍ ໄປເບິ່ງອັນພໍ່ຕູ້ຄຳຜາ. ໂດຍ ແມ່ນແຫຼະ ຊິວ່າມາເບິ່ງເຮືອນໃຫ້ເພິ່ນແດ່ ລູກສາວເພິ່ນອັນຢາກໃຫ້ປຸກເຮືອນໃຫ້ ນ້ອງລອຍນະ. ໂດຍ ແນະ ກໍວ່າຫັ້ນແຫຼະ. ໂອ້ ໂດຍໆ ແມ່ ເອົາບຸນນຳກັນນະແມ່ເນາະ. ແມ່ກໍເປັນທຸກເປັນຍາກກັນແຫຼະ ຢູ່ນຳປຸຍມາເອົາພໍ່ສຸເຈົ້າ ແລ້ວກະພໍ່ສຸເຈົ້າຕາຍປະກໍຢູ່ໄປ. ໂອ້ ໂດຍໆ ຢູ່ກັບລູກ ຊ່ອຍກໍຊ່ອຍແມ່ໄດ້ຫວາ. ໂດຍ ຢູ່ກັບລູກກັບຫຼານນີ້ແມ່ ມີລູກຫຼານຈັກຄົນຢູ່ນຳກັນນີ້? ອ້າວ ອັນ ມີລູກສາມຄົນ ຜູ້ໃດກໍໄປໃຜໄປມັນເນາະ. ໄປສ້າງຄອບຄົວກໍຖືກບັນທຸກບັນຍາກ ຜູ້ໃດກໍໄດ້. ໂອ້ ໂດຍໆ ເອົາ ສູ້ໆ ແມ່ເອີຍ. ໄປອັນ ງ່າຍກໍອອກມາກິນເຂົ້ານຳກັນ. ໂດຍໆ ແມ່ ເອົາ ໂອ້ ໂດຍ ຂອບໃຈແມ່ເດີ ບັດນັ້ນລູກມາແວ່ຫຼິ້ນນຳ. ໂອ້ ເພິ່ນເປັນ FC ເດ້ເນາະ ຂອບໃຈແມ່ທີ່ຕິດຕາມ. ເພິ່ນກໍຮູ້ຈັກບ່າວບຸນນຳເດ້ພີ່ນ້ອງເອີຍເນາະ. ເພິ່ນວ່າ ເຈົ້າບໍ່ແມ່ນຊື່ບ່າວບຸນນຳບໍ ວ່າຊັ້ນ. ແໝ ພີ່ນ້ອງເອີຍ ຈັ່ງຊີ້ແຫຼະ ແມ່ນ ຫຼາຍຄົນກໍມີແຕ່ຮູ້ແຕ່ຊື່ ຮູ້ແຕ່ທາງນັ້ນ ຢູ່ທາງໂຊຊຽວເດ້. ນີ້ ຄັນເຮົາເອົາລົດມານີ້ ເຂົາເຈົ້າຊິເຂົ້າມາແນວນີ້ໄດ້ບໍ່? ລອງເບິ່ງເນາະ ມາແນວນີ້ ມາແນວນີ້ ເພາະວ່າໄດ້ລົມກັບທາງບ້ານ ພີ່ນ້ອງເອີຍເນາະ. ຖ້າວ່າມີການຊ່ວຍເຫຼືອເກີດຂຶ້ນ ກໍຈະໄດ້ຂໍກຳລັງຊ່ວຍຈາກຊາວບ້ານເຮົາ ພີ່ນ້ອງເອີຍເນາະ ໃນການຂົນວັດສະດຸກໍ່ສ້າງເນາະ. ແຕ່ວ່າຕອນນີ້ເຮົາໄປກວດກາເບິ່ງ ກໍເປັນຈັ່ງໃດ ເຮົາກໍເລື່ອງໂອ້ເລື່ອງລົມແທ້ ບ່າວບຸນນຳໂອ້ລົມເປັນທີ່ຮຽບຮ້ອຍ. ໂອ້ ເຂົ້າມາໄດ້ເນາະ ແນວນີ້ເນາະ ລົດຊິງເຂົ້າມາໄດ້. ບໍ່ຂຶ້ນ ທາງເຮົາຂຶ້ນຕອນນັ້ນກໍໄດ້. ໂອ້ ໂອ້ ຊິງນີ້ລົງເຂົ້າເຮືອນລາວ. ຫວາ ຈະໄດ້ຂົນເຂົ້າມານີ້ເບິ່ງ ລົດປະເພດໃດຊິເຂົ້າມາໄດ້ນີ້. ລົດຊິງຂຶ້ນບ່ອນເຮົາຂຶ້ນນັ້ນ ໄປລົງ ເນາະ ໄດ້. ອັນນີ້ຄັນທາງກວ້າງກໍໄດ້ແຫຼະເນາະ ອັນນີ້ມັນແຄບໂພດເນາະ. ເນາະ ເຮົາກໍເອົາມາຍ້ອງໄວ້ກິນນີ້ຊະເນາະ ອິດອີ່ຫຍັງຕ່າງຫັ້ນນະ ຄັນວ່າເກີດ. ໄປ ຈັ່ງຊັ້ນແຫຼະພີ່ນ້ອງ ຄືໄດ້ຍິນສຽງອັນ ມີນາຍຊ່າງຫັ້ນ ເຮົາກໍໄດ້ລົມເຂົາເລີຍຫວາ. ອ້າວ ອັນນີ້ມັນໝາກຫຍັງເປັນອັນນີ້? ອໍ ໝາກຕຳນິນ. ໂອ້ ພີ່ນ້ອງ ເຂົາເຈົ້າເປີດເພງ ໄປ ຈັ່ງຊັ້ນເນາະ. ເດີນທາງມາເຖິງ ໂອ້ ມັນມີຄວັນໄຟຢູ່ແທ້ເນາະນີ້. ນີ້ ຕວດ ຕວດ ໂອ້ ຢູ່ແທ້. ໂທ້ ເອົາ ອັນນີ້ຂຸດຫຍັງນີ້? ໂອ້ ຂຸດຈີນາຍ ເວີຍ ໂອ້ ຂີ້ສະຕຳນີ້ເລີຍພີ່ນ້ອງເອີຍ. ໂອ້ຍ ພໍ່ເອີຍ ບໍ່ເຫັນເຮົາເດ້. ສະບາຍດີ ຈັ່ງໃດ ເຮັດຫຍັງກິນ? ໝົກຊີ້ນ. ໝົກຊີ້ນ ໂອ້ ໝົກຊີ້ນຜູ້ໃດໃຫ້? ຊີ້ນ ເພິ່ນເອົາມາ ຫາຕອນໃດ? ມື້ວານນີ້ ເອີ ແລ້ວເຫັນເກາະຢູ່ໃສ? ແລ້ວຂ້ອຍໄປ ແນ່ ເກາະໄວ້ນີ້ແມ່ນບໍ່? ເອີ ແລ້ວເງິນເດ້ເຫັນບໍ່? ໄປ ເງິນເດ້? ເງິນເອົາໄວ້ໃນແອັບເຂົາ ອັນພໍ່ເຂົານີ້ເຫັນບໍ່? ບໍ່ ວ່າ ເບິ່ງ ໃສ່ ບໍ່ໄດ້ແກະຕິ? ນີ້ຄືເກົ່າ. ໂອ້ ບໍ່ເຫັນແທ້. ນີ້ເງິນນີ້ ເອີ ແສນໜຶ່ງ ເອີ ແສນໜຶ່ງ. ເພິ່ນລຸກໃຫ້ເດີ. ລຸກໃຫ້ມື້ນັ້ນ ແລ້ວເອົາຊີ້ນໄວ້ນີ້ ແລ້ວເອົາເຂົ້າໄວ້ນີ້. ຂ້ອຍໄວ້ບອກເຈົ້າ ຊື້ສັງກະສີມາມຸງເຮືອນ ຊື້ສັງກະສີມຸງນີ້. ເອີ ຢາກໄດ້ເຮືອນ. ເອີ ມຸງເຮືອນກາງເຮືອນນີ້. ເອີ ເອົາ ຜູ້ກອງຍັບໄປນອກນີ້ເດີ. ໂອ້ ສະໄດ ຢາກໄດ້ເຮືອນ. ເຮັດເຮືອນເທິງນີ້. ອໍ ອັນນີ້ຝົນຮົ່ວໝົດແລ້ວນະ ຝົນຮົ່ວໝົດແລ້ວ ຕົກມາ. ໂອ້ ປຽກໝົດເລີຍ. ດຽວນີ້ອັນມີອັນລູກສາວ ລູກສາວເພິ່ນສົ່ງເງິນມາຊ່ວຍລ້ານຫ້າ ແລ້ວຊິຊື້ສັງກະສີແປງໃຫ້ ແປງເອົາບ່ອນນີ້ເລີຍຫວາ? ເອີ ອັນນີ້ຜູ້ໃດປຸກໃຫ້ເສົານີ້ນະ? ໃຜປຸກໃຫ້? ຂ້ອຍບອກເຈົ້າໄປ ເອົາລູກໄປບອກລູກສາວຫາເງິນນຳໄດ້ຫຼາຍ ຕັ້ງຊື້ທຸກໄມ້ຂ້າງໃຕ້ນີ້ ປຸກເຮືອນ ມຸງເຮືອນເລີຍ. ໂດຍໆ ໃຫ້ປຸກເຮືອນມຸງເຮືອນເນາະ. ປຸກຫຍັງຊ່ຳນີ້ແຫຼະ ຊ່ຳອີ່ພໍ່ຢາກໄດ້ຊ່ຳນີ້ນີ້ເນີ. ເອີ ເອີ ແຕ່ວ່າ ພີ່ນ້ອງເອີຍ ເພິ່ນກະຢາກໄດ້ເຮືອນ. ໄປບອກພາກໄທໂລຫາເຈົ້າ ຮູ້ບໍ່? ຮູ້ ບໍ່ຮອດເນາະ ບໍ່ຮອດ ບໍ່ຮອດດອກ. ແລ້ວອັນຖ່າຍ ໄປຖ່າຍຢູ່ໃສ ຖ່າຍນະ? ເອີ ບໍ່ ອີ່ພໍ່ໄປຖ່າຍຢູ່ໃສ ໄປຂີ້ຢູ່ໃສ? ເອີ ບໍ່ ໄປຂີ້ນະ ຂີ້ຢູ່ໃສ? ເຂົາວ່າ ອີ່ພໍ່ນະໄປຂີ້ ຂີ້ຢູ່ໃສ? ໄປຂີ້ບໍ່ມີບ່ອນຂີ້ແຫຼະ ຂີ້ຕາມນີ້ເລີຍ ຂີ້ຈຳປາວ່າ. ອາບນ້ຳເດ? ອາບນ້ຳແຫຼະ ອາບນ້ຳຝົນ ແຫຼະ ອາບນ້ຳຝົນນີ້ ຕົກແລ້ວກໍນີ້ໄປອາບໄວ້ຂ້າວ່າ ຢູ່ນະ. ເອີ ນ້ຳຝົນ. ໂອ້ ຄັນຝົນບໍ່ຕົກແລ້ວໄປພຸ້ນ ພີ່ນ້ອງເອີຍ ປ່າຍັງໄກ ໂອ້ ໄກຫາຍ ໄກຫາຍນີ້. ຢ້ານກໍລັກເຂົ້າ. ໂອ້ ເຂົ້າຫ່ວງ ແລ້ວຢ້ານໄປໄກກໍຢ້ານເຂົາລັກເຂົ້າ. ເອີ ຄາວນັ້ນລູກສາວສົ່ງເງິນມາລ້ານກີບ ແລ້ວຊຸດນັ້ນລູກກໍໄປຊື້ 500,000 ແລ້ວກໍຊື້ ລອບນີ້ກໍຖືວ່າໝົດແລ້ວລ້ານກີບ ແລ້ວເພິ່ນຊິສົ່ງມາຕື່ມລ້ານຫ້າ ໄປຊື້ສັງກະສີມຸງຫັ້ນ ຫັ້ນນະເດີ. ແບບກອງຜູ້ຢູ່ລຸ່ມຕູ້ຫັງເດີ ເຂົາຕູ້ຫັງ ເປັນຫຍັງ? ເງິນກໍບໍ່ຫັງເລີຍ ເຊນກໍບໍ່ຫັງເລີຍ. ເປັນຫຍັງ? ມັນຄົນຈີນນຳ. ໂອ້ ແມ່ນຫວາ? ໂອ້ ສໍ້ລັກເຄື່ອງ ສໍ້ລັກເຄື່ອງເຂົາ. ໂອ້ ຊັ້ນບໍ່ເປັນຫຍັງເດີ ຢາກໄດ້ບໍ່ເຮືອນນະ? ລັກກາເຟຂ້ອຍ ແຕ່ເຈົ້າປະຕູນີ້ກໍລັກໄປໝົດ. ແລ້ວກໍອັນນ່າ ເງິນຫຼັງ ຫຼັງເອົາໃຫ້ ສ້າງ ສ້າງໃຫ້ພໍ່ ບໍ່ເປັນຫຍັງດອກພໍ່ ມັນ ເພິ່ນກໍບໍ່ມີ ເຮົາກໍໄປ ເຮົາກໍມ້ຽນຂອງເຮົາດີໆເອົາເດີ. ອັນນີ້ລູກຊິເບິ່ງອາລົມພໍ່ແມ່ FC ຫັ້ນ ຜູ້ເພິ່ນໃຈບຸນ ບາງເທື່ອມີຄົນຊ່ວຍ ເຮົາກໍຈະໄດ້ເຮືອນຫຼັງງາມ ແລ້ວກໍມີກະແຈໃສ່ ໄປໃສ່ມີກະແຈກໍບໍ່ເສຍແຫຼະເນາະ. ເບິ່ງລູກ ຂໍໄປເລາະເບິ່ງທາງກ່ອນເດີ. ເຈົ້າຊົມ ໂດຍ ນຳນາຍບ້ານ ບອກເຂົາເດີ. ເອີ ຊິໂທບອກນາຍບ້ານ ໂດຍໆ. ພີ່ນ້ອງ ລາວຢາກໃຫ້ປຸກແບບນີ້ເນາະ ແຕ່ວ່າບັນຫາ ແຕ່ວ່າເຮົາປຸກແບບນີ້ ດິນນີ້ມັນຕ້ອງຢູ່ແນວນີ້ແຫຼະເນາະ. ເຮົາປຸກ ເຮົາບໍ່ປຸກ ປຸກບ່ອນໃໝ່ເລີຍບໍ່ ຫື? ເຮົາປຸກທາງໃນພຸ້ນບໍ່? ອັນນີ້ມັນຄືວ່າແຄບນະ ເຮົາຕ້ອງເບິ່ງ. ຢ່າ ເພາະມານີ້ ມານີ້ ມານີ້ ມານີ້ເບິ່ງ. ລູກວ່ານີ້ມັນເໝາະສົມ ມັນແບບນີ້ ມັນແບບບໍ່ເໝາະສົມ ຂຶ້ນມາມັນຖືກແບບນີ້ ຕໍ່ໜ້າມັນ ຄັນວ່າຂຶ້ນມາແລ້ວມັນເປັນແບບ ເຮົາຕ້ອງມີໜ້າບານນະ ອັນນີ້ຂຶ້ນມາຖືກຊະນີ້ບໍ່ຄັກ. ເບິ່ງ ມາແນວນີ້ ນີ້ເພາະລູກວ່ານະ ຈັ່ງຊີ້ບໍ? ແນ່ ເຮົາ ອັນນີ້ເຮົາລົກອອກທາງອອກໝົດບໍ? ຖ້າເອົາໝົດແລ້ວ ແລ້ວເຮົາມາປຸກເຮືອນນີ້ເອົາບໍ່? ປຸກນີ້ເອົາ ອັນເຮົາເຮັດເປັນເດີ່ນ. ເຮົາເຮັດເປັນເດີ່ນກ້ຽງໆເນາະ. ແລ້ວເຮົາປຸກເຮັດນີ້ເອົາ ມັນຕົ້ນມັນເບິ່ງ ມັນກໍບໍ່ມີຫົວດອກ. ແນ່ ລົກອອກເລີຍ ມັນບໍ່ມີຫົວນີ້. ລົກອອກແລ້ວມັນແປນ ເຮົາປຸກນີ້ເຮືອນນະ. ເຮົາປຸກນີ້ ນີ້ເນາະ. ອັນນັ້ນກໍເຮັດເປັນເດີ່ນ ເປັນບ່ອນຫຼິ້ນ. ອັນນີ້ແຜ່ບໍ່ເບິ່ງເດີ ແນວໃດກໍຊິໄດ້ກົ້ນລະເບິ່ງ. ໂອ້ ຫົວໃຫຍ່ໂອ້ນີ້. ເອົາໄວ້ຈີ່ກິນເນາະນີ້ເນາະ. ພີ່ນ້ອງເອີຍ ເພາະວ່າເຮົາ ອັນນີ້ເອົາໄປຈີ່ກິນເດີ. ເຮົາລົກ ລົກ ລົກ ລົກເບິ່ງ ລູກຊິລົກໃຫ້ເດີ. ທາງເຮົາປຸກພີ້ລະອັນນີ້ ແລ້ວກະຫ້ອງນ້ຳເຮົາ ເຮົາກະເຮັດຢູ່ລົງທາງລຸ່ມພຸ້ນ ຫ້ອງນ້ຳນະ. ຫ້ອງນ້ຳເຮັດຄຸມຂີ້ເຮົານະ. ທາງລຸ່ມພຸ້ນ ແມ່ນແຫຼະ. ໂອ້ ຈະໄດ້ເປັນວຽກເດ້ໄອ້ເຟືອງເຮົານະ. ລົກອະນາໄມໃຫ້ລາວກ່ອນເນາະ. ນີ້ ພີ່ນ້ອງເອີຍ ກໍບໍ່ແມ່ນເນາະ ເພາະວ່າມັນຫົວກໍນ້ອຍ. ເຮົາມາເບິ່ງແລ້ວ ນີ້ ລາວກໍລົກ ລົກ ນີ້ ລາວກໍລົກນຳເດ້ພີ່ນ້ອງເອີຍ. ເນາະ. ນີ້ ອັນນີ້ເອົາໄວ້ຕົ້ມກິນກໍໄດ້ນີ້ ໄວ້ຕົ້ມກິນພີ່ນ້ອງເອີຍ. ເພາະວ່າ ໂອ້ ນີ້ ເພິ່ນກໍເຊື່ອໝັ້ນເຮົາຂະໜາດ ຂະໜາດເພິ່ນປູກເປັນປີ ເຮົາພາລົກເພິ່ນກໍລົກໄດ້. ເອົາອອກໝົດເລີຍ ກ້ຽງໆເລີຍນີ້ເນາະ. ເອົາແຕ່ບ່ອນບໍ່ງາມນີ້ອອກ. ເອົາແຕ່ບ່ອນບໍ່ງາມນີ້ອອກ. ບ່ອນງາມເຮົາເອົາໄວ້ລົກຂາຍ. ນີ້ພີ່ນ້ອງເອີຍ ລາວກໍເຂົ້າໃຈເຮົາເດ້. ນີ້ ອັນນີ້ເອົາໄປຕົ້ມເນາະ. ໄປຕົ້ມກິນໄດ້ຢູ່ ບໍ່ເສຍດອກ. ນີ້ພີ່ນ້ອງ ເຮົາຕາເຄືອເຮົາກໍຈະໄດ້ອອກໝົດເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຖືວ່າເຄສນີ້ກໍຜົນສຳເລັດຂອງບ່າວບຸນນຳ ຫຼັງຈາກປ່ອຍຄລິບລົງໄປກໍຈະມີຜູ້ໃຫຍ່ໃຈບຸນທີ່ວ່າຊ່ວຍບໍ່ເນາະ ດຽວເບິ່ງຕອນຕໍ່ໄປ. ກໍຢ້ຳຕື່ມ FC ທີ່ໂດຍສະເພາະດຽວນີ້ມີຢູ່ສອງ FC ເນາະ ກໍຄືຈັດໃຫ້ຕະຫຼອດ ແລ້ວກໍອີ່ຫຍັງຕ່າງຫັ້ນນະ ວ່າບໍລິຈາກເງິນເຂົາເຍີະໆ. ອັນນີ້ນີ້ ຄົນປະເພດນີ້ທີ່ໄດ້ວ່າເຂົາເບິ່ງເຂົາບໍ່ເຂົ້າໃຈດອກວ່າເຮົາຊ່ວຍມະນຸດເນາະ. ອັນນີ້ຈະເວົ້າແນວໃດກໍເວົ້າເນາະ. ການບໍລິຈາກ ອັນນັ້ນກໍຄືການທີ່ວ່າບໍລິຈາກມາແລ້ວ ວ່າບ່າວບຸນນຳເອົາມາເຮັດຫຍັງເນາະ ບ່າວບຸນນຳມາຊ່ວຍເຂົາເຈົ້າແທ້ບໍ່. ອັນນັ້ນຄືຈຸດເປົ້າໝາຍ. ອັນນີ້ແຫຼະ ຄົນທີ່ຊ່ວຍບໍ່ເວົ້າ ຄົນທີ່ເວົ້າແລ້ວບໍ່ໄດ້ຊ່ວຍ. ໃຫ້ສອງຄົນຫັ້ນ ເພາະວ່າເພິ່ນຄອມເມັນກັນເນາະ ມີສອງຄົນຕົວນີ້ນະ ກໍມີຈັດໃຫ້ຕະຫຼອດ ແລ້ວກໍອີ່ຫຍັງຕ່າງ ແລ້ວກໍມີຢູ່ໃນຫັ້ນປະມານຫ້າຄົນພີ່ນ້ອງ. ສະແດງວ່າຄົນຢູ່ໃນເກືອບ 200,000 ຄົນນີ້ ຈະມີຄົນທີ່ຢ້ານລື່ນບ່າວບຸນນຳມີຢູ່ຫ້າຄົນພີ່ນ້ອງເນາະ. ບ່າວບຸນນຳໄປສັງເກດເບິ່ງແລ້ວ ອັນນີ້ກະບໍ່ຊ່ວຍກະບໍ່ເປັນຫຍັງເນາະ ຂໍພຽງແຕ່ຄອມເມັນກະເປັນການຊ່ວຍເຫຼືອບ່າວບຸນນຳແລ້ວເນາະ. ຮູ້ບໍ່ວ່າການຄອມເມັນຄັ້ງທີໜຶ່ງ ບ່າວບຸນນຳໄດ້ເງິນຈາກ ໂດຍສະເພາະສອງ FC ນີ້ນະ ຄືຈັດໃຫ້ຕະຫຼອດ ແລ້ວກະອີ່ຫຍັງ ຄອມເມັນໜຶ່ງນະ ຮູ້ບໍ່ ຄອມເມັນໜຶ່ງ 10 ຫຼຽນ. ເພາະວ່າບ່າວບຸນນຳໄດ້ຕັ້ງຄ່າໃຫ້ຜູ້ນີ້ນີ້ ເພາະມັນໜຶ່ງມາມີການ ມັນຈະມີການຕັ້ງຄ່າ ເພາະວ່າໂຄສະນາໜຶ່ງຂຶ້ນມາປຶບ ເຈົ້າຊິກົດຂ້າມຫຍັງກະຢ່າ ເງິນມັນຈະເຂົ້າບັນຊີຂ້ອຍແລ້ວ. ຄັນວ່າເບິ່ງໂຄສະນາໜຶ່ງ 20 ຫຼຽນ ເບິ່ງບໍ່ເບິ່ງກະຢ່າ ພໍແຕ່ມັນຂຶ້ນ ເຈົ້າຄລິກສະກິບຂ້າມ ມັນກໍຈະໄດ້ແລ້ວ 20 ຫຼຽນ. ໂດຍສະເພາະຄືໝໍຈັດໃຫ້ຕະຫຼອດ ແລ້ວກັບຜູ້ທີ່ເພິ່ນຄອມເມັນນີ້ ພີ່ນ້ອງເອີຍ. ເຈົ້າຄິດວ່າເຈົ້າຄິດວິດີໂອອັນໂຄສະນາຂຶ້ນມາ ເຈົ້າຄລິກຂ້າມຊິ ຂ້ອຍບໍ່ໄດ້ເງິນ ບໍ່ແມ່ນ ຂ້ອຍໄດ້ໄປແລ້ວນຳເຈົ້າ 20 ຫຼຽນ. 20 ຫຼຽນຕົກເປັນເງິນກີບກໍ 10 ຫຼຽນກະຖືກຢູ່ 220,000 20 ຫຼຽນກະຖືກຢູ່ 400,000 ປາຍ ຕໍ່ໂຄສະນາໜຶ່ງ. ເຊື່ອແນ່ວ່າຄລິບໜຶ່ງຂ້ອຍຈະໄດ້ເງິນຈາກໂຄສະນາເຈົ້າກະບໍ່ວິດ 5-6 ແສນເນາະ. ແລ້ວກໍຄອມເມັນໜຶ່ງ ຖ້າເຈົ້າຄອມເມັນມາ 10 ຫຼຽນກະຖືກຢູ່ 200,000 ປາຍນີ້ ພີ່ນ້ອງເອີຍ. ຫ້າບວກສອງຊິ ກະຖືກຢູ່ຫ້າ ຫົກ ເຈັດເນາະ ກະຫຼາຍພໍສົມຄວນເນາະ. ຂອບໃຈເນາະ. ແລ້ວກະເບິ່ງຕິດຕາມຕອນຕໍ່ໄປວ່າພາລະກິດຂອງພວກເຮົາຈະສຳເລັດບໍ່ພໍ່ເນາະ. ເບິ່ງຕອນຕໍ່ໄປພີ່ນ້ອງ. ຄລິບນີ້ບ່າວບຸນນຳ ແລ້ວກະທາງອີ່ພໍ່ ສະບາຍດີເດີ ສະບາຍດີ. ບາຍບາຍພີ່ນ້ອງເອີຍເນາະ.